ຕາດ ມາໃນເກມນີ້ຂ້ອຍກໍຫຼິ້ນຄາລີນ່າຄືເກົ່າເນາະ. ຈັງຫວະນີ້ເຂົ້າໄປເຫັນຮັນໂຊລ່າງແທ້ ເລືອດເຫຼືອໜ້ອຍ ເຂົ້າໄປປາດເກັບມາໜຶ່ງຄິວແລກ ເຂົ້າໄປປາດເກັບມາສອງເນາະ ແລະເຂົ້າໄປປາດຫວັງຈະເກັບສາມ ແຕ່ວ່າ ໂອ້ໂຫ ເປັນເລສລີເນາະ ເກັບອອກໄປແລ້ວ ຂ້ອຍນຳເກັບໄອລາອອກໄປເປັນສາມ ຂໍສີ່ຄິວ ຂໍບາງຄັ້ງ ຂໍສີ່ຄິວ ຂໍເບທິກ ໂອ້ໂຫ ແລ້ວກໍເກັບໄປສີ່ຄິວເນາະ ບ້າຄັ້ງໄປເລີຍ ຝັ່ງຕົງຂ້າມຕາຍໄປໝົດເລີຍເນາະ. ຈັງຫວະນີ້ຕັດມາອີກຈັງຫວະໜຶ່ງເນາະ ໂອ້ໂຫ ໄລລາໂຄດແຫຼມເລີຍ ເກັບໄລລາອອກໄປກ່ອນຄິວໜຶ່ງເນາະ. ຈັງຫວະນີ້ເຂົ້າມາປາດ ໂອ້ໂຫ ເກັບໄປອີກສອງ ແລະຈັງຫວະນີ້ເຂົ້າໄປ ຈະໄປໃສ ເກັບສາມໄດ້ບໍ່? ເກັບໄປສາມຄິວເນາະ. ຈັງຫວະນີ້ ໂອ້ໂຫ ເຫຼືອແຕ່ສອງໂຕ ພວກຂ້ອຍເຫຼືອຫ້າ ເຂົ້າໄປໂຈະປ້ອມເລີຍ. ຈັງຫວະນີ້ລໍຖ້າຄລິບເຂົ້າໄປກ່ອນ. ໂອ້ໂຫ ແທງຝັ່ງຕົງຂ້າມເບິ່ງຄືຍອມແພ້ເລີຍເນາະ ເຂົ້າໄປປາດຢ່າງນີ້ ໂອ້ໂຫ ເກັບມາອີກແລ້ວເນາະ ເປັນສີ່ຄິວ ແລະຈັງຫວະນີ້ໂຈະປ້ອມຢ່າງດຽວ ແລະກໍຊະນະມາໄດ້. ແລະໃນເກມນີ້ຂ້ອຍເກັບໄປເຖິງ 14 ຄິວເນາະ.